ຮັບ. ຄັນບໍ່ໄດ້ມາເຈີກັນ ໄປເຫັນກັນບ່ອນອື່ນ ບໍ່ໄດ້ຮູ້ໄດ້ເນາະ ເປັນພີ່ນ້ອງກັນ. ແມ່ນ ບໍ່ຮູ້ເນາະ ເພາະວ່າອ້າຍມັນຢາກຫຼໍ່ແດ່. ເຈົ້າກໍເຫັນເຮົາຢູ່ບໍ່ ກ່ອນຊິວ່າເປັນພີ່ນ້ອງກັນຫັ້ນນະ? ເຫັນໃນຕິກຕັອກເດ້ ເຫັນໃນຕິກຕັອກ ໃນຕິກຕັອກ ໃນເຟສ. ໂອ້ ໃນເພຈເດ້. ບໍ່ຮູ້ຊ້ຳວ່າແມ່ນຫຼານເຈົ້າຂອງເນາະ. ບໍ່ຮູ້ໃດ ແລ້ວໃຜບອກເຈົ້າ? ເຮົາສົງໄສຢູ່ ເພາະວ່າຄັນງາມນີ້ຕ້ອງເປັນຫຼານພີ່ນ້ອງເຮົາໂລດ. ແມ່ນ ຕ້ອງເຊື່ອທາງເຮົາໂລດ ບໍ່? ຄັນງາມກັບຫຼໍ່ນີ້ຕ້ອງເປັນພີ່ນ້ອງເຮົາໂລດ. ເອົາແລ້ວແມ່ນອີ່ຫຼີບໍ່? ມັນຕ້ອງມີແນວໂລດວ່າ ຄັນງາມກັບຫຼໍ່. ອັນຢືນທຽບກັບອາລັນເບິ່ງອ້າຍ ວ່າຄືກັນສ່ຳໃດ? ບ່າວ ນ້າບ່າວ. ເອີ ອ້າຍອະ ນ້າບ່າວ. ບໍ່ທໍ່ປານໃດ. ເອົາໃສ່ ແວ່ນສູງກວ່າອາລັນໃດ. ບໍ່ທໍ່ປານໃດ. ໃສ່ແວ່ນ ອ້າວ ລະວັງຖືກຕາລູກ. ນີ້ ຄືກັນຢູ່ບໍ່? ຄືສ່ວນສູງກໍຄ້າຍ ຫຸ່ນຮອຍກໍຄ້າຍ ຊົງຜົມນີ້ເປະເລີຍ. ນີ້ມັນບົ່ງບອກ ແຫຍ່ເໝືອນກັນເລີຍ ແຫຍ່ເໝືອນກັນເລີຍ. ວ່າແຕ່ອັນງົບປະມານທີ່ອ້າຍສ້າງເຮືອນນີ້ເບິດຫຼາຍປານໃດ? ຂໍອະນຸຍາດຖາມເນາະ. ຍັງລວມບໍ່ທັນໄດ້ຢູ່ ຍັງບໍ່ທັນລວມ ເພາະວ່າມັນເປັນຕອນໄປເດ້. ເຮັດເຮືອນກະ ຊ່າງໜຶ່ງກະເບິດແບບໜຶ່ງ ແລ້ວກະມາຕົບແຕ່ງອີກ ແລ້ວກະຊື້ເຟີນິເຈີເຂົ້າມາອີກ. ລວມໆໄດ້ບໍ່? ລວມໆ ສະເພາະເຮືອນນີ້ມັນຕົກຢູ່ປະມານຢູ່ 3 ລ້ານ. 3 ລ້ານບາດເນາະ. ແຕ່ວ່າເວລາເຮົາຕັ້ງໄວ້ 3 ລ້ານ ສ່ວນຫຼາຍມັນຈະເກີນແມ່ນບໍ່? ມັນຈະຕ້ອງ ເກີນງົບປະມານແມ່ນບໍ່? ແມ່ນ. ໂອ້ ມັນຈະຕ້ອງເພີ່ມໄປ ເພາະວ່າມັນມີພວກນີ້ເຂົ້າມາເດ້ ພວກນີ້ເຟີນິເຈີເຂົ້າມາ ແລ້ວກະ ໂດຍ ເປັນໄຟເປັນຫຍັງ ພີ່ນ້ອງ. ຝາກຊ່ອງເດີ ຝາກຊ່ອງເມືອງສອງຄອນ. ມື້ນີ້ເຮົາພາກັນມາຂຶ້ນບ້ານໃໝ່ເດີພີ່ນ້ອງ. ກາບທັກທາຍສະບາຍດີທຸກໆຄົນເດີ. ເຮົາມາຕອນ 8 ໂມງ ຮອດຕອນປະມານ 10 ໂມງເນາະ. ນີ້ເຮືອນໃໝ່ ລູກຫຼານແມ່ເຖົ້າເດີ. ສະບາຍດີອ້າຍ. ໄປຂຶ້ນເທິງໄປ. ເຈົ້າພາບເດີເດີ. ແຂກຄົນຍັງບໍ່ທັນມາເດີ. ປ້າ ສວຍງາມມາກທຸກຄົນ. ເຊິ່ງວ່າເຮົາກໍໄດ້ບັດເຊີນເນາະ ສອງແມ່ລູກເຮົາ. ຍັງມີນ້ອງຫຼັງ. ອ້າຍເພິ່ນຄິດວ່າລິຕາຊິມາກັບອ້າຍເຜິ້ງເນາະ ແຕ່ວ່າອ້າຍເຜິ້ງຢູ່ປາກເຊ. ມານີ້ກ່ອນເຈົ້າ ມານີ້ກ່ອນ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງລິຕາສາວຜົມຍາວເດີ. ມື້ນີ້ໄດ້ພາກັນມາຂຶ້ນເຮືອນໃໝ່ຢູ່ປາກຊ່ອງລະຫານ້ຳ ຫຼືວ່າປາກຊ່ອງສອງຄອນ ບໍ່ແມ່ນປາກຊ່ອງແດນໜາວໃດ. ຍັງຢູ່ແຂວງສະຫວັນນະເຂດຢູ່ ທີ່ວ່າຕິດກັບຫຼັກ 35. ເຮົາໄດ້ມາຂຶ້ນເຮືອນໃໝ່ ເປັນຍາດຕິພີ່ນ້ອງທາງແມ່ເຖົ້າເນາະ ເພາະວ່າພໍ່ເຖົ້າແມ່ເຖົ້ານີ້ ແຕ່ກ່ອນ ກ່ອນຊິໄປຢູ່ປາກຊັນນີ້ແມ່ນເພິ່ນຢູ່ປາກຊ່ອງພີ້. ອັນນີ້ນ້ອງເນາະ ແມ່ຂອງເຈົ້າຂອງບ້ານນີ້ເນາະ ເປັນລູກຮັກຂອງແມ່ເຖົ້າ. ແມ່ເຖົ້າຄືລູກຫຼາຍແທ້? ນີ້ຊິມາເບິ່ງນີ້ ນັບບໍ່ຖ້ວນນະ ລູກຫຼານຫຼາຍ. ລູກຫຼານຫຼາຍຍ້ອນຫຍັງ? ຍ້ອນວ່າຕອນຍັງນ້ອຍຫັ້ນເນາະ ແມ່ເຖົ້າຕອນຍັງນ້ອຍຫັ້ນ ແມ່ເຖົ້າຫັ້ນໄປຢູ່ນຳແມ່ປ້າ ທີ່ວ່າບໍ່ແມ່ນແມ່ແທ້ໆ ແຕ່ວ່າໄປຢູ່ກັບເພິ່ນແຕ່ນ້ອຍຈົນໃຫຍ່ ແລ້ວບາດນີ້ລູກຫຼານ ຫຼືວ່າອ້າຍເອື້ອຍນ້ອງທີ່ຫຼິ້ນນຳກັນຕອນນ້ອຍເນາະ ຮັກແພງກັນ. ພີ່ນ້ອງສາຍເລືອດ ສາຍເລືອດບໍ່? ແມ່ນ ສາຍເລືອດແບບຫ່າງໆກັນ ແບບຫ່າງໆໄປຫັ້ນນະ. ຄິດວ່າບໍ່ແມ່ນສາຍເລືອດຊະເນາະ ແຕ່ວ່າເປັນລູກຮັກ. ບໍ່ ສາຍເລືອດ. ສາຍເລືອດ. ສະແດງວ່າ ເປັນອີ່ຫຍັງເຂົາຮ້ອງວ່າເປັນລູກຂອງປ້າຂອງລຸງຂອງອີ່ຫຍັງ ຍັງໄປແບບຫ່າງໆໄປຈັ່ງຊັ້ນຫັ້ນນະ ແບບປະມານນັ້ນ. ສະແດງວ່າເປັນໃນສາຍເລືອດຄືກັນ. ຄ້າຍໆກັນ. ອາລັນຄືກັນ ປົດແວ່ນອອກຄືກັນເລີຍວ່າ. ຕາ ອາມີ ອາມີກໍມານຳ ຢ້ານອາກາດໜາວເນາະ ໃສ່ໝວກສອງຊ້ອນ. ອຸ້ຍ ຊົງດຽວກັນເລີຍເນາະ ຫຸ່ນຮອຍສ່ຳກັນ. ຄັນເພິ່ນອາຍຸຫຼາຍຂຶ້ນກໍຊິອ້ວນຂຶ້ນອອກຂ້າງໄປຊັ້ນລະ. ບໍ່ ຄັນລາວຈົງໜວດໄດ້. ມື້ນີ້ມາສອງກ້ອງເນາະ ສອງຄລິບ. ສະບາຍດີ ສະບາຍດີແມ່. ມາບໍ່ທັນໃສ່ບາດດອກ ມະນຸງມະນາງລູກຫຼານຫຼາຍ. ນີ້ ນີ້ຄືແມ່ເຈົ້າຂອງບ້ານ. ມາແລ້ວ ເພິ່ນວ່າ ເພິ່ນວ່າຈະເອົາໄປຫຼິ້ນນຳເພິ່ນ ເພິ່ນຈະໄປສັ່ງເຂົາເຮັດອາຫານຫຍັງກິນຢູ່. ເອີຍ ເພິ່ນຂຶ້ນມາ ເພາະວ່າເຮົາຈະມີອັນນີ້ມາໃຫ້ເພິ່ນ. ໂອ້ ເພິ່ນວ່າ ມັນເປັນອັນຂອງອັນຍາທ່ານຢູ່ທາດອີຫັງ ອັນນີ້ຍາລຳພັນ. ເພິ່ນເອົາໃຫ້ເປັນພະທອງ ທອງເຫຼືອງ ເພິ່ນເອົາໃຫ້ ໃຫ້ພໍ່ອາລັນ. ແລ້ວກໍເລີຍວ່າເຮົາຫັ້ນບໍ່ມີພັນພະຢູ່ພຸ້ນ. ແລ້ວກໍເລີຍມາໃຫ້ນ້ອງຊະ ນ້ອງມີພັນພະ ໃຫ້ນ້ອງຄຳຄູນນ້ອງຊະ. ສາທຸ ສາທຸ. ອັນຍາລຳພັນຢູ່ວັດອັນນັ້ນເດ້ແມ່ ຢູ່ອັນທາດອີຫັງຫັ້ນເດ້. ຈະມາກັບໃຜ ດຽວຂ້ອຍຖາມກ່ອນ. ນີ້ ເຈົ້າ ແມ່ປ້າເປັນຈັ່ງໃດ? ໂອ້ ເພິ່ນບໍ່ໄດ້ມາ ເພິ່ນຫັ້ນໄຄແນ່ ຂຶ້ນໄຄແນ່ແລ້ວ. ແມ່ນ ແຕ່ວ່າເພິ່ນວ່າໃຫ້ລູກໄປຊະ ບອກເພິ່ນເດີ ແມ່ບໍ່ແຂງແຮງ. ຄັນມື້ໃດແມ່ແຂງແຮງ ແມ່ຊິໄປຢາມໃໝ່. ໃນບັດເຊີນນີ້ແມ່ນເພິ່ນເຊີນຕອນ 6 ໂມງແລງເນາະ 6 ໂມງເຄິ່ງຕອນແລງ ແຕ່ວ່າເຮົາວ່າຊິມາທັນໃສ່ບາດ ແຕ່ວ່າກໍບໍ່ທັນເນາະ ກໍເລີຍວ່າເອົາມາໃຫ້ພີ່ນ້ອງປ້ອງປາຍເຫັນໜ້າເຫັນຕາ ມາຮ່ວມຄວາມຍິນດີ ແລ້ວກໍຊິມາຣີວິວໃຫ້ທຸກຄົນເບິ່ງເນາະວ່າເຮືອນລາວນີ້ເປັນຈັ່ງໃດ ຈັກຫ້ອງນອນ ຈັກຫ້ອງນ້ຳ ແລ້ວກະສ້າງໃນລາຄາເທົ່າໃດ ຊິຂໍອະນຸຍາດຖາມອ້າຍເພິ່ນເນາະ. ອັນນີ້ ອັນນີ້ມາແລ້ວ ຍັງຄືພີ້ ເຈົ້າພາບຕ້ອງມາພີ້. ເພິ່ນໄດ້ພະມາອີກ ພະມາໃຫ້ຄຳຄູນອີກ. ດີເລີຍ ບາງເທື່ອມັນມີວຽກໜັກໆ ບາງເທື່ອມາຫັນພະມາຊິ ແມ່ນ ແລ້ວເຈົ້າຊິ ອາລົມເຈົ້າຂອງແດ່ ມື້ເທື່ອ. ແມ່ນ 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 ຖ້າເຈົ້າມານີ້ແລ້ວເຈົ້າກະກາບ ແລ້ວເຈົ້າກະສວດບົດ ນີ້ ເອົາສຽງຢູ່ໃສເນາະ ນີ້ ສຽງຢູ່ລຸ່ມ ພະທາດ ພະທາດນີ້ໄປສົ່ງ. ສາທຸຄຳຄູນເດີ ມາຢູ່ນຳເຈົ້າແລ້ວເດີ ບາດນີ້ພະທຳພະສົງເປັນທີ່ເພິ່ງເດີ ໃຫ້ຈະເລີນ ຈະເລີນ ຈະເລີນທາງສິນ ຈະເລີນທາງທຳເດີ. ຈະເລີນທາງຜູ້ໃຫ້ ຈະເລີນທາງຜູ້ຮັບເດີ. ອັນນີ້ແມ່ນບັດຂອງອາລິຕາກັບຂອງເອື້ອຍຊອຍເດີ. ສາທຸ ຂອບໃຈຫຼາຍເດີ ຂອບໃຈຫຼາຍເດີ. ເປັນພີ່ເປັນນ້ອງກັນເດີ. ໂດຍ ໃຫ້ເປັນແມ່ສິນແມ່ທຳໄປຕະຫຼອດ ມາຖ່າຍຮູບເອົາ ແມ່ວ່າເດີ. ໂດຍ ສາທຸ. ຕອນນີ້ແມ່ນເຮົາກິນເຂົ້າກິນຫຍັງແລ້ວເນາະ ໄປເບິ່ງໃນຄລິບແມ່ຕີ້ ແລ້ວເຮົາຊິພາມາເບິ່ງວ່າ ຊຸມເພິ່ນເຮັດກິນນີ້ແມ່ນເພິ່ນເຮັດເອງ ແບບວ່າໝູ່ຄູ່ລູກນ້ອງອ້າຍເອື້ອຍນ້ອງເນາະ ມາເຮັດຊ່ອຍ ຄົວປາທາງນີ້ ແຕ່ວ່າທາງນີ້ຈ້າງປິ່ນງົວເນາະ. ວ້າ ແຕ່ສະອອນຂະໜາດພຸ້ນ ສາມໂຕ. ສາມໂຕກຽມຮັບແຂກມື້ແລງເນາະ. ອັນນີ້ຈະເປັນເຮືອນຄົວທີ່ເຮັດອາຫານ. ໜ້າບ້ານລາວ ໂຕະລາວເຮັດ 80 ໂຕະ ຄົນລາວເຊີນ 600 ຊອງ. ຍິ່ງໃຫຍ່ອະລັງການມາກ ແຕ່ວ່າບາງຄົນເຂົາບໍ່ສະດວກ ເຂົາກໍມາຕອນເຊົ້າ ແລ້ວກໍມາກິນເຂົ້າທ່ຽງ ກໍເມືອ. ສ່ວນເຮົາກໍຊິພາທຸກຄົນມາເບິ່ງເຮືອນແບບລະອຽດເນາະ ວ່າຈັກຫ້ອງນອນ ຈັກຫ້ອງນ້ຳ ແລະ ໃນງົບລາຄາເທົ່າໃດ ແລະ ຊິພາທຸກຄົນເລາະເບິ່ງແຕ່ລະຫ້ອງ. ນີ້ເນາະ ເຮືອນລາວ ຫາເຈົ້າຂອງບ້ານ ເຈົ້າຂອງບ້ານ ພາອາມີຕາກແດດ. ສະຫວັດດີຈ້າ ອາມີຕາກແດດ. ເຂົ້າໄປເລີຍ ເຂົ້າໄປເລີຍ ເໝືອນເຈົ້າຂອງບ້ານເລີຍບໍ? ຄັ້ງໜ້າຈະໄດ້ເປັນຂອງເຮົາ ເຮົາຕ້ອງມີແບບນີ້. ລາວເຮັດເປັນສອງຊັ້ນ ເນາະ ເຈົ້າຂອງບ້ານ. ດຽວເຮົາມາສຳພາດເຈົ້າຂອງບ້ານເນາະ. ນີ້ ອັນນີ້ພິທີຂຶ້ນເຮືອນໃໝ່ ທ່ານ ທົງໄຊ ອອໂຕ້ສະປອດ. ຍັງໂສດນະຄະ. ໂສດເຫລອ? ໂສດຄ່ະ ເຈົ້າຂອງບ້ານຍັງໂສດຄ່ະ. ຈິງເຫລອ? ເດ້ ເຈົ້າຂອງບ້ານນີ້. ໂອ້ ໂສດປອມ ໂສດປອມ. ເຫັນມາກັບຜູ້ສາວຢູ່ມື້ກີ້ນີ້. ອັນນີ້ເຮົາຕ້ອງເອີ້ນເປັນແບບບ່າວ ບ່າວເນາະ. ແມ່ນ. ມຸມນີ້ ສະບາຍດີ ສະບາຍດີເຈົ້າ ສະບາຍດີເນາະ. ເອົາ ມື້ນີ້ມາເຈີກັບທົງໄຊ ອອໂຕ້ສະປອດເນາະ ທີ່ເຮືອນກຳລັງຈະຂຶ້ນມື້ແລງນີ້ເນາະ. ງານກຳລັງກຽມກະກຽມຫຼາຍອັນຫຼາຍແນວເນາະ ມີທັງງົວປິ່ນ ແລ້ວກະຫຼາຍໆແນວຢູ່ເນາະ. ແຕ່ວ່າມື້ນີ້ຊິພາທຸກຄົນຂຶ້ນໄປເບິ່ງຢູ່ເຮືອນເນາະ ວ່າຊິຮອດສ່ຳໃດເນາະ. ໄປ ພາກັນໄປເບິ່ງ ໄປເລີຍ ໄປ. ອັນນີ້ມີຈັກຫ້ອງນອນ ຈັກຫ້ອງນ້ຳ? ມີຫ້າຫ້ອງນອນ ສີ່ຫ້ອງນ້ຳຕິດເນາະ. ໂອ້ ຊັ້ນເທິງຈັກຫ້ອງນອນ? ຊັ້ນເທິງນີ້ຢູ່ສາມຫ້ອງນອນ ສາມຫ້ອງພະ. ໂອ້ ຊັ້ນລຸ່ມລະສອງເນາະ. ໂດຍ ປ້າ ເຫັນອ້າຍເອົາລົງ ທີ່ວ່າເຮັດມານີ້ເລັ່ງຈັກເດືອນຈຶ່ງແລ້ວ? ເລັ່ງຕົກແຕ່ງ ຕັ້ງແຕ່ຕັ້ງເລີຍນະ. ໂອ້ ແຕ່ຕັ້ງນີ້ 1 ປີກັບ 4 ເດືອນ. 1 ປີ 4 ເດືອນ ແຕ່ຕົກແຕ່ງນີ້ເດ້ຊະ? ຕົກແຕ່ງນີ້ 4 ເດືອນ. ຕົກແຕ່ງກໍ 4 ເດືອນ ສະແດງວ່າຕັ້ງມານີ້ພາຍໃນ 1 ປີນີ້ແລ້ວ ແຕ່ທາງໃນນີ້ 4 ເດືອນ. ແມ່ນ ພາຍໃນ 4 ເດືອນ. ໂອ້ ໂດຍ ນີ້ເນາະ ເຮົາຊິພາທຸກຄົນເຂົ້າມາເບິ່ງ. ເຂົ້າມານີ້ກໍຈະເປັນຫ້ອງໂຖງ ມີຫຼຸມຝາຄັກແນ່. ອັນນີ້ຈັບກ້ອງໃຫ້ບໍ່? ບໍ່ ບໍ່ເປັນຫຍັງ. ອັນນີ້ກໍໜ້າຈະເປັນບ່ອນກິນເຂົ້າ ບ່ອນຫຍັງບໍ່? ກິນເຂົ້າກັບບ່ອນໂທລະທັດເດ້ ໂທລະທັດ ເລີຍໄດ້ ໂດຍ ມີຕູ້ໂທລະທັດເລີຍເດ້. ໂອ້ ແມ່ນ ຍັງບໍ່ທັນຍ່າງເຂົ້າມາເດ້ບ່ອນນີ້ ປະມານນີ້ທຸກຄົນ. ຕົວນີ້ເປັນວາງໂທລະທັດເນາະ ຕົວນີ້ເປັນວາງໂທລະທັດ ແລ້ວກະເປັນວາງຂອງ ເປັນ ເຂົາຫາເໝົາລວມເບິດເລີຍແມ່ນບໍ່? ວັດສະດຸເຂົາບໍ່? ສະເພາະແຕ່ຕົບແຕ່ງຕ່າງຫາກ. ໂອ້ ວັດສະດຸກັບຕົບແຕ່ງອັນດຽວກັນ ແຕ່ວ່າເຮືອນກັບຕົບແຕ່ງຄົນລະຊ່າງ ຄົນລະໂຄງການ. ໂອ້ ແມ່ນແລ້ວເນາະ. ສະແດງວ່າຕົກແຕ່ງນີ້ຂອງເຂົາໃນງົບປະມານເທົ່ານັ້ນແມ່ນບໍ່? ແມ່ນໆ ເຮົາກໍຈ່າຍສ່ຳນັ້ນ. ຖ້າໃຜສົນໃຈມີເບີຢູ່ ເບີຊ່າງຢູ່. ໂດຍ ຈະແນະນຳໃຫ້. ນີ້ ຊ່າງນະກໍຢູ່ສະຫວັນນະເຂດນີ້ບໍ່? ແມ່ນ ຊ່າງຢູ່ສະຫວັນນະເຂດນີ້ແຫຼະ. ໂດຍ ອັນນີ້ມີລູກຫຼິ້ນນີ້ແຫຼະ. ຮະ? ມີລູກຫຼິ້ນນີ້. ລູກຫຼິ້ນແບບໃດ? ນີ້ ວ້າວ ບໍ່ແມ່ນມີຫ້ອງທາງໃນນຳບໍ່ຈັກນີ້ຫະ? ຫ້ອງເກັບເຄື່ອງ ຫ້ອງເຊື່ອງ ຫ້ອງເຊື່ອງ ຫ້ອງເຊື່ອງ. ລູກຫຼິ້ນດຶງເຂົ້າດຶງອອກເນາະ ໃຫ້ມີລູກຫຼິ້ນ. ສ່ວນຫຼາຍເຂົາຊິຊັ້ນເປັນຊັ້ນທຳມະດາເດ້. ຊັ້ນໄວ້ໜັງສື ຊັ້ນໄວ້ແບບວ່າໂມເດວລົດ ເປັນໂມເດວລົດ ແມ່ນ ເປັນດອກໄມ້ຕັ້ງໄວ້ຫຍັງກໍໄດ້. ເພາະວ່າອ້າຍເຮັດວຽກເຮັດອາຊີບຫຍັງເກາະ? ເປີດຮ້ານຂາຍລົດ. ຮ້ານຂາຍລົດ ແມ່ນ ຢູ່ສອງຄອນ ຫຼືວ່າຂຶ້ນກັບບ້ານຫຍັງ? ຂຶ້ນກັບບ້ານໂນນພາຍນີ້. ບ້ານໂນນພາຍ ແຂວງສະຫວັນນະເຂດ. ມີສາຂາດຽວບໍ່? ແຕ່ກີ້ເປີດຢູ່ສະຫວັນສາຂາໜຶ່ງ ແລ້ວຕົວນີ້ເປັນສາຂາສອງ. ຢູ່ສະຫວັນກໍມີ. ໂດຍ ແຕ່ວ່າຢູ່ຫັ້ນໃຫ້ອ້າຍຮັກເພິ່ນບໍລິຫານ. ໂດຍ ແລ້ວມາບໍລິຫານຢູ່ພີ້. ໂດຍ ຜູ້ໃດສົນໃຈຢາກໄດ້ລົດມືສອງຫຼືມືໜຶ່ງ ສາມາດຕິດຕໍ່ໄດ້ເນາະ. ແມ່ນ ສົດຜ່ອນເທີນໄດ້. ໂອ້ ຊິບໍ່ໄດ້ມາດາວນຳອ້າຍບໍ່? ດາວໄດ້ ດອກເບ້ຍເປັນກັນເອງເນາະ. ເນາະ ດຽວຊິເອົາເຟສໃຫ້ທຸກຄົນໄປຕິດຕາມໄປຮັບຊົມໄດ້ເນາະ. ດາວນີ້ດາວເປັນປີເປັນເດືອນກໍໄດ້ເນາະ. ໂດຍ ເອົາ ຈັກໜ່ອຍພາເຂົ້າມາເບິ່ງຫ້ອງນອນ. ອັນນີ້ ເປັນຫ້ອງນອນອີກ. ໂອ້ ອ້າຍຄືບໍ່ນອນເທິງຊະ? ປົກກະຕິເຈົ້າຂອງບ້ານຊິນອນເທິງເດ້. ມີສອງຫ້ອງ ມີສອງຫ້ອງ ນອນໄດ້ທັງທາງລຸ່ມທັງເທິງ. ແມ່ນ ທັງລຸ່ມທັງເທິງນອນໄດ້. ໂອ້ ບໍ່ແມ່ນທາງລຸ່ມນີ້ຫ້ອງເຈົ້າ ທາງເທິງຫ້ອງເມຍບໍ່? ໂອ້ ເຈົ້າຂອງບ້ານຍັງບໍ່ທັນມີເມຍເດີ. ນີ້ ເພິ່ນບອກວ່າຍັງໂສດ. ຍັງໂສດ ໂສດແຟນຕິດ. ໂອ້ ບໍ່ໃຫ້ເບິ່ງດອກ. ໂອ້ ໂອ້ ມີເຄື່ອງມີຫຍັງ ບໍ່ເປັນຫຍັງເນາະ. ແຕ່ກະມັນກະຊິກວ້າງປະມານນີ້ແມ່ນບໍ່? ແມ່ນ ສ່ຳດຽວກັນ. ຕູ້ນີ້ສາມາດພັບສົ່ງໄດ້ ແລ້ວກະແຂວນເສື້ອລົງໄດ້ເດ້. ມັນໄດ້ສອງ ຖ້າສົມມຸດເຈົ້າຢາກເອົາເຄື່ອງຂຶ້ນ ເຈົ້າຊິເຮັດຈັ່ງໃດນີ້ຫະ? ຢູ່ຊັ້ນເທິງນີ້ ຢຽບຕັ່ງເນາະ. ຕົວນີ້ໄຂໄດ້ໃດ ໄຂໄດ້ ໄວ້ຜ້າຫອກຜ້າຫົ່ມຫຍັງຕ່າງໆ. ປ່ຽນໝອນໄດ້ ໄຂໄດ້. ນີ້ ງາມແຮງທຸກຄົນເອີຍ. ເຮົາຊິມີບຸນວາສະໜາຊິໄດ້ແບບຊີ້ຢູ່ບໍ່? ຜູ້ຍິງນີ້ຊິມັກຕົວນີ້ເດີ ຜູ້ຍິງ. ອ້າຍຍັງຊິຕິດແວ່ນໃຫຍ່ຢູ່ບໍ່ດຽວນີ້? ແມ່ນ ອັນນີ້ ບໍ່ແມ່ນຕົວນີ້ຕິ? ອັນນີ້ມັນຊົ່ວຄາວ ຊົ່ວຄາວເນາະ ມັນບໍ່ທັນເລີຍ ກໍເລີຍເອົາຕົວນີ້. ເພາະວ່າເຟີນິເຈີອີ່ຫຍັງເຮົາກໍຍັງບໍ່ທັນໄດ້ຊື້ເຂົ້າຄົບ ເຮົາຍັງຊິຕົກແຕ່ງອີກເນາະ. ແຕ່ວ່າເຮົາຫາມື້ຫາຍາມໄດ້ຂຶ້ນມື້ນີ້. ອັນນີ້ກໍແລ້ວ ເກືອບວ່າ 100% ແລ້ວ ຍັງແຕ່ໃສ່ແວ່ນນີ້. ໂດຍ ບ່ອນນີ້ກໍໂທລະທັດເນາະ. ແມ່ນ ໂທລະທັດຍັງບໍ່ທັນ ກໍຄັກເລີຍ ງາມເນາະ. ໄດ້ງ່າຍ ບໍ່ກວ້າງ ຫ້ອງນ້ຳ ບໍ່ນ້ອຍເກີນໄປ. ຫ້ອງນ້ຳ ເຂົ້າເບິ່ງໄດ້ເດ້ ຫ້ອງນ້ຳ ຫ້ອງນ້ຳ ໂດຍ ກວ້າງຢູ່ເດ້. ໃຫຍ່ຢູ່. ບໍ່ໄດ້ມີອ່າງສະກຸດຊີບໍ່? ບໍ່ໄດ້ໃສ່. ຢາກໃສ່ຢູ່ບໍ່? ຢາກໃສ່ຢູ່ ຄັນມີຄົນຊິມາລອຍຊິໃສ່ຢູ່. ກໍງາມທຸກຢ່າງເນາະ. ອັນນີ້ກໍຫ້ອງທີສອງບັດນີ້. ເອົາໃຫ້ພໍ່ເອົາອັນນີ້ແມ່. ຫ້ອງທີສອງ. ໂອ້ ເຜື່ອແບບອະນາຄົດເນາະ ສ້າງຄອບສ້າງຄົວ ມີລູກມີເຕົ້າ. ແມ່ນ ສີ່ຫ້ອງນອນ ພໍດີ. ສົມມຸດວ່າໄດ້ລູກສາມຄົນເນາະ. ອັນນີ້ໄວ້ສະເພາະໄວ້. ໄດ້ຈັກສີນີ້? ຕົວນີ້ໄດ້ສາມ ສາມສີ. ແຕ່ເຮົາເປີດ ສ່ວນຫຼາຍເປີດແຕ່ສີຟ້າ ເນາະ. ເອົາສີຟ້າກັບສີຟ້າ ມັນຊິແຈ້ງ. ສອງຫ້ອງນີ້ຈະຄ້າຍໆຄືກັນເລີຍແມ່ນບໍ່? ແມ່ນ. ຫຼືວ່າຕົວນັ້ນກວ້າງກວ່າບໍ່? ຕົວນັ້ນກວ້າງກວ່າ. ໂອ້ ແຕ່ວ່າໂທນສີດຽວກັນ ແບບດຽວກັນ. ໂດຍ ອັນນີ້ກະຍັງແມ່ນໄດ້ ຍັງແມ່ນໄດ້ຄືກັນ. ຕູ້ ແຕ່ເປັນບານ ບໍ່ທັນມີເຄື່ອງນີ້ເນາະນີ້. ຍັງບໍ່ມີ. ໄປເບິ່ງຕູ້ທາງໃນ. ປະມານນີ້ ຄັກ. ແຕ່ວ່າເຮົາເປີດທາງເທິງບໍ່ໄດ້ເນາະ ເພາະວ່າສູງ. ບໍ່ເປີດກໍໄດ້ ບໍ່ເປີດກໍໄດ້ ມັນກໍຊິປະມານນີ້ແຫຼະ. ສົມມຸດວ່າເຮົາຕ້ອງການເອົາເຄື່ອງເອົາຂອງໃສ່ ກໍຄັກແຫຼະ. ເຮົາກໍຢາກເຮັດແບບຊີ້ແຫຼະ ຄັນເຮົາມີເຮືອນມີຊານ ມັນແບບ ຄັນເຮົາມີເຮືອນ ຄັນເຮົາໄດ້ສ້າງເຮືອນສ້າງຊານເປັນຂອງຕົວເອງ. ເຈົ້າຊິສ້າງໄດ້ຢູ່ດອກ ເຈົ້າ ແມ່ນ ລາວເປັນແຮງບັນດານໃຈ ແຮງບັນດານໃຈແຫຼະເນາະ. ວ່າແຕ່ງົບປະມານທີ່ອ້າຍສ້າງເຮືອນນີ້ ເບິດຫຼາຍປານໃດ ຂໍອະນຸຍາດຖາມເນາະ? ຍັງລວມບໍ່ທັນໄດ້ໂຍມ ຍັງບໍ່ທັນລວມ ເພາະວ່າມັນເປັນຕອນໄປເດ້. ເຮັດເຮືອນກະຊ່າງໜຶ່ງກະເບິດແບບໜຶ່ງ ແລ້ວກະມາຕົບແຕ່ງອີກ ແລ້ວກະຊື້ເຟີນິເຈີເຂົ້າມາອີກ. ລວມໆໄດ້ບໍ່? ລວມໆ ລວມໆ ໂອ້ ຂ້ອຍຊິ ລວມຍາກ. ເອົາສະເພາະເຮືອນຫາກ່ອນຕົກແຕ່ງ. ສະເພາະເຮືອນນີ້ມັນຕົກຢູ່ປະມານຢູ່ 3 ລ້ານ. 3 ລ້ານບາດເນາະ. ແຕ່ວ່າເວລາເຮົາຕັ້ງໄວ້ 3 ລ້ານ ສ່ວນຫຼາຍມັນຈະເກີນແມ່ນບໍ່? ມັນຈະຕ້ອງ ເກີນງົບປະມານແມ່ນບໍ່? ແມ່ນ. ໂອ້ ມັນຈະຕ້ອງເພີ່ມໄປ ເພາະວ່າມັນມີພວກນີ້ເຂົ້າມາເດ້. ພວກນີ້ເຟີນິເຈີເຂົ້າມາ ແລ້ວກະ ໂດຍ ເປັນໄຟເປັນຫຍັງ ທີ່ນອນ ມັນ ຕົກແຕ່ງຫຼາຍຢ່າງ. ຖ້າລວມໆເບິດກໍລະດັບ 4-5 ລ້ານພຸ້ນແຫຼະເນາະ. ແມ່ນ ປະມານ ເພາະວ່າທາງໜ້າເຮືອນເພິ່ນກະ ອຸ້ຍ ສາຍໄຟ ຕື່ນເບິດເລີຍ. ໄຟດູດແຮງ. ອັນນີ້ກໍບໍ່ໄດ້ໂທລະທັດມານີ້. ໂດຍ. ກໍຊິບໍ່ຂະໜາດໃຫຍ່ປານໃດ ພໍດີເບິ່ງໄດ້. ຕົວໃດຫ້ອງອ້າຍຫະ? ຫ້ອງອ້າຍຕົວພຸ້ນ. ແລ້ວໆ ຕົວເທິງມີສອງຫ້ອງເດ້. ດຽວເຮົາຈະໄປຂຶ້ນໄປເບິ່ງທາງເທິງເນາະ. ຈັກຕົວເອງນະ ເນາະ. ສ່ວນຫຼາຍຫັ້ນເຈົ້າຂອງບ້ານຊິນອນເທິງແບບຊີ້ນະ ແຕ່ຂີ້ຄ້ານຍ່າງຂຶ້ນ. ໃຫ້ຖ້າແມ່ເພິ່ນນອນຢູ່ເທິງ. ໂອ້ ແມ່ ມາເດ້. ຄືອັນຫຼັງຈາກເຮັດເຮືອນໃໝ່ແລ້ວນີ້ ຊິເອົາພໍ່ເອົາແມ່ມາຢູ່ນຳບໍ່? ແມ່ນ ແມ່ເພິ່ນຊິອອກມາຢູ່ພີ້ນຳບາງເທື່ອ. ເພິ່ນກໍທ່ຽວໄປທ່ຽວມາ ນອນນີ້ກໍໄດ້ ນອນພຸ້ນກໍໄດ້ເນາະ. ແມ່ນ ເພາະເຮືອນເພິ່ນຢູ່ໃນເດ້. ໂດຍ ບໍ່ໄດ້ມີລູກຫຼານມາຢູ່ນຳບໍ່? ກໍເຂົາກໍຊິມາຫຼິ້ນຫັ້ນແຫຼະ. ໂດຍ. ແຕ່ເຮົາກໍບໍ່ໄດ້ສູ່ນອນດອກ. ແຕ່ກໍຫ້ອງຮັບແຂກເນາະ ໝູ່ຄູ່ມາຢາມ ນອນລຸ່ມກໍໄດ້ ນອນເທິງກໍໄດ້. ມາຢາມ. ໂດຍ. ໄປເບິ່ງຊັ້ນເທິງເນາະ. ປ້າ ເພິ່ນຕົກແຕ່ງມັງກອນບໍ່ ຫຼືອີ່ຫຍັງນີ້? ອັນນີ້ ດອກໄມ້ບໍ່? ດອກໄມ້. ນີ້ມັນຫາງມັນ. ຫາງ ຫົວໄປໃສ ຫົວ? ຫົວຫາຍ. ຫົວມັນຢູ່ໜ້ານີ້ ຫົວມັນຢູ່ໜ້າ ຈັກໜ້ອຍຊິໄປເບິ່ງຫົວມັນ. ໂດຍ. ກະຢ່າແນ່ ຂໍແຕ່ຊິໄປຫົວຜູ້ນີ້ກໍພໍ. ພະຍານາກ ຫົວພະຍານາກ ຫົວຢູ່ພີ້ ຫົວຢູ່ພີ້ບໍ່? ບໍ່ມີ ຫົວມັນຢູ່ພີ້ບໍ່? ດຽວເຮົາຊິພາທຸກຄົນມາຂຶ້ນເທິງເດີ. ເອົ້າ ຂຶ້ນກ່ອນບໍ່? ເຮົາກໍຖ່າຍໃຫ້ເບິ່ງເດ້. ໄປ ດຽວພາເບິ່ງຊັ້ນເທິງເນາະ. ນີ້ ອັນນີ້ກໍຊິເປັນ ຜູ້ຮັບສົ່ງ ດີໄດ໋ນີ້ ທີ່ວ່າເຮົາກັນໄວ້. ແມ່ນ. ກັນຕົກ ກັນຕົກ ກັນລື່ນ ກັນຫຍັງ. ສວຍຄ່ະ. ສວຍງາມ ທອງແທ້ອີກເວີຍ ທອງແມ່ຕັກ ທອງສຸກ. ເອົາເຂົ້າມາເບິ່ງ ເອີ ແລ້ວສຸດທ້າຍ ເຂົ້າມາເບິ່ງນີ້ກໍເປັນຫ້ອງໂຖງອີກຫ້ອງໜຶ່ງ. ຈະມີວິວ ຊັ້ນສອງ ມີວິວທາງຫຼັງບ້ານອີກ ສາມຫ້ອງ ທັງຫ້ອງຜ້າ. ອັນນີ້ຫ້ອງນອນທີສອງ ຫ້ອງນີ້ຊິເປັນໄວລຸ້ນໜ້ອຍໜຶ່ງເນາະ ຫ້ອງນີ້. ອໍ ຫ້ອງໄວລຸ້ນ ໄວ້ໃຫ້ໝູ່ໃຫ້ຄູ່. ຫ້ອງນີ້ ສະເພາະຕຽງນີ້ເຮົາຍັງວ່າແພງເລີຍນະນີ້ ລະດັບ 20,000 ພຸ້ນບໍ່ຈັກ. ເກືອບຮອດ ເພິ່ນລວມທັງອັນນີ້ເດ້. ເຄື່ອງທັງເສື້ອເນາະ ກໍຕົກແຕ່ງຄ້າຍໆກັນ ແຕ່ວ່າແບບດຽວກັນ ແຕ່ວ່າຄົນລະສີເນາະ. ແຕ່ວ່າຄົນລະໂທນ ຄົນລະໂທນສີ. ໂຕນີ້ຊິອອກເປັນເທົາ ເທົາແລມໂບໜ້ອຍໜຶ່ງ ເພາະວ່າມັນແຕກຕ່າງກັບຫ້ອງອື່ນເດ້. ຄືວ່າເຮົາເຫັນເຈົ້າຖ່າຍລົງ ມັນຢາກອົມຂຽວຫັ້ນ ສີນີ້ບໍ່? ແມ່ນ. ໄຟເດ້. ໂອ້ ເປັນນ້ຳໄຟບໍ່? ມັນເລືອດໄຟເດ້. ເພາະວ່າເຫັນເຈົ້າເອົາລົງຕອນນັ້ນ ມັນຈະອອກໂທນຂຽວໆ. ໄຟລະປັກໄດ້ ເປັນນ້ຳກ້ອງ ເດ້. ກ້ອງໄປນຳອີກ. ມີຫ້ອງນ້ຳຫ້ອງນອນຕິດທຸກຫ້ອງ ຍົກເວັ້ນຫ້ອງພະເນາະ. ແມ່ນ. ສີ່ຫ້ອງນອນ ຫ້ອງນ້ຳຕິດເລີຍ ຕິດເລີຍ ສະດວກ. ກໍຄ້າຍໆຄືກັນເບິດ ແຕ່ວ່າຢູ່ນີ້ຫ້ອງນ້ຳມັນຈະກະທັດຮັດ ແບບພໍດີ. ໄດ້ຢູ່ ໄດ້ຢູ່. ບໍ່ຫຼູຫຼາ ບໍ່ຫຼູຫຼາຫຼາຍ ເນັ້ນຄວາມປະຢັດ. ປະຢັດແລ້ວບໍ່ນີ້? ເນັ້ນຄວາມປະຢັດ ແຕ່ວ່າໃຊ້ງານດີ. ປະຢັດແລ້ວບໍ່ນີ້ເຮົາວ່າ? ປະຢັດແລ້ວນີ້. ເຮົາວ່າຊິເຮັດເຮືອນ ເຮົາຍັງວ່າໄດ້ ບໍ່ໄດ້ຮອດເຄິ່ງໜຶ່ງເຈົ້າຊ້ຳ. ອັນນີ້ຫ້ອງນອນສຸດທ້າຍ ຫ້ອງນອນສຸດທ້າຍ ໂທນນີ້ກໍຄືໂທນແບບຫ້ອງຜູ້ຍິງເນາະ. ໂທນນີ້ ແມ່ນ ວ່າຊິໃຫ້ແມ່ເພິ່ນມານອນນີ້ ຈັກເພິ່ນຊິນອນຫຼືບໍ່ລະ ຈະນອນຫ້ອງພະພຸ້ນແຫຼະ. ໂອ້ ລາວມັກແບບທຳມະດາເນາະ. ອັນດຽວກັນກັບຕົວລຸ່ມ ແຕ່ວ່າມັນຊິຕ່າງກັບຫ້ອງລຸ່ມໜ້ອຍໜຶ່ງ. ໂດຍ ນີ້ ລູກຫຼິ້ນບໍ່? ວ່າ ອັນນີ້ມັນຈະເຫັນວິວທາງໜ້າບ້ານເລີຍທຸກຄົນ. ຕົວນີ້ມັນມີໂປ່ງຢ້ຽມຕົວນີ້ ຂອງລຸ່ມບໍ່ມີ. ໂອ້ ລຸ່ມມັນຈະເປັນໂທລະທັດເລີຍເດ້. ແມ່ນ ເຮົາບໍ່ໄດ້ຕົກແຕ່ງຫຍັງຫຼາຍ. ປ້າ ວົງດົນຕີຫຍັງອັນນີ້? ອັນນີ້ຈັກວົງດົນຕີຊື່ຫຍັງນີ້ ບໍ່ໄດ້ຈ້າງເທບພອນໄຊມາຕິ? ມັນບໍ່ມີເດີ່ນເດ້. ບໍ່ມີເດີ່ນໃຫ້ລົງຕິ? ບໍ່ມີເດີ່ນໃຫ້ລົງ ແຕ່ບໍ່ມີເງິນຈ້າງນະ. ເງິນເຮັດເຮືອນເບິດແລ້ວ. ແມ່ນ. ງາມໆ. ໂອ້ ເປັນຫຍັງຄືແຕກແລ້ວນີ້ຫະ? ອຸບັດຕິເຫດຫຍັງນີ້? ອັນນີ້ ໃສ່ລາວເມົາບໍ່? ຊ່າງ ສົງໄສຊ່າງເຂົາບໍ່ລະວັງໃນການ ເຂົາຮັບຜິດຊອບຢູ່ບໍ່ລະນີ້? ຮັບຜິດຊອບຢູ່. ເຂົາຍັງຊິປ່ຽນໃຫ້ໃໝ່ເນາະ. ຫ້ອງນ້ຳນີ້ ຕົວນີ້ມັນໃຫຍ່ເນາະ ສາມາດ ແມ່ນ ໃຫຍ່ກວ້າງ. ເອົາໂຕະເຂົ້າມາຕັ້ງແລ້ວກິນເຫຼົ້າໄດ້ເລີຍ. ວ້າວ ກິນເຫຼົ້າຢູ່ຫ້ອງນ້ຳ. ຄອນເປັນເຄົາເຕີເດ້. ວ້າວ ກິນເຫຼົ້າຢູ່ຫ້ອງນ້ຳ. ບໍ່ ໄຟກໍດັນໄດ້ ເນາະ. ແລ້ວຄືຢູ່ບາຢູ່ຫຍັງ ຕີເລີຍຢູ່ນີ້. ວ່າຍັງແຕ່ລາວບໍ່ໄດ້ຕິດແອຢູ່ຫ້ອງນ້ຳ. ຕິດແອທຸກຫ້ອງ ທຸກຊອກ ທຸກມຸມ. ງາມເລີຍຈ້າ. ງາມ ສວຍງາມຫຼາຍ. ແລ້ວກໍຊິພາມາເບິ່ງຫ້ອງພະ ຫ້ອງພະ ແບບມິນິມອລຫັ້ນນະເນາະ. ປ້າ ຈະເບິ່ງດອກໄຟຕົວນີ້ແມັດ. ກາງຄືນກໍຊິງາມເນາະ. ອອນຊອນເນາະ. ອັນດຽວກັນກັບຕົວນີ້ ນີ້ ເນາະ ແບບດຽວກັນກັບຕົວນີ້ໃນ. ກາງຄືນກໍຊິງາມ. ງາມໄດ໋ ລາວເຮັດຝາແບບຊີ້ ຝາຫຼຸມ ຄົນໄທເອີ້ນ ແບບເຫັນ ຝາຫຼຸມເຫຼືອມ ເປັນດວງຈັນ ງາມ. ໄປເບິ່ງຫ້ອງພະເນາະທຸກຄົນ. ແຕ່ບໍ່ສອນໃຈເດ້. ດາບ່າວເຮົານີ້ຄັກນະ. ງາມໆໆ. ນີ້ຈະເປັນຫ້ອງພະເດີທຸກຄົນ. ຫ້ອງນີ້ຈະບໍ່ມີຫ້ອງນ້ຳຕິດ ແຕ່ວ່າຈະມີໂຊນທາງນອກ ເປັນ ເຂົາຮ້ອງຫຍັງ ດາດຟ້າເນາະ. ມີລະບຽງເນາະ. ລະບຽງ ດາດຟ້າ. ປ້າ ວິວທາງນີ້ທຸກຄົນ ເລີດ ອະລັງການມາກເລີຍ. ອັນນີ້ແມ່ນລາວຍັງເຮັດບໍ່ແລ້ວ ຕໍ່ໜ້າໄປລາວກໍຊິເຮັດຮົ້ວເຮັດຫຍັງ ບ່ອນຈອດລົດຫຍັງລາວເນາະ. ເປັນສວນຜັກຢູ່ລຸ່ມຫັ້ນ. ຮອດໃສດິນເຈົ້ານີ້ຫະ? ແມ່ນວ່າແຕ່ນີ້ໄປ ແຕ່ນີ້ແຕ່ພຸ້ນ ຮອດນັ້ນເລີຍເດ້. ນ້ອງນີ້ກໍແມ່ນຂອງເຈົ້າບໍ່? ມັນແມ່ນເຄິ່ງໜຶ່ງເດ້. ແມ່ນເຄິ່ງໜຶ່ງ. ປະເລີຍ. ແບ່ງກັນເນາະ. ໂອ້ ບໍ່ແມ່ນໂຕອັນຫົວໂຕນັ້ນບໍ່? ແມ່ນໆ ຫົວໂຕນັ້ນ. ຫົວໂຕນັ້ນ ຊື້ສ່ຳເຄິ່ງໜຶ່ງເນາະ. ແມ່ນ ກໍເລີຍວ່າປະ. ຄັນຊິແບ່ງກັນ ຈັກຊິແບ່ງຈັ່ງໃດ? ແບ່ງນ້ອງບໍ່ເປັນ. ແບ່ງນ້ອງ. ບໍ່ ວ່າຍາມມີປາກໍເອົາຄົນລະເຄິ່ງເດີ ຄົນລະເຄິ່ງ. ເຮົາກໍໄປປ່ອຍນ້ຳຊີ້ນະ. ໄປໜ້ອຍໄປຫຼາຍ. ມີແອທຸກຫ້ອງເດ້ທຸກຄົນ. ນີ້ແຫຼະ ລາວເຮັດລະບຽງທາງນອກອີກ. ຈັກໜ່ວຍ ລວມທຸກຫ້ອງເລີຍບໍ່? ແມ່ນ ຫ້ອງໂຖງອີກ. ນີ້ ໄຂອອກໄປກໍຈະປະມານນີ້. ປາດ ອະລັງການງານສ້າງມາກເລີຍ. ອ້າວ ໃຜໄປຖິ້ມອາມີຢູ່ນອກອະລັນ? ເອົາລູກຕາກແດດເດ້ຫະ. ອາມີຢູ່ນີ້ບໍ່? ໃຫ້ເຂົາຂຶ້ນມາເຊັດນີ້ເດ້. ເນາະ ເຕັມເລີຍ. ມື້ແລງນີ້ຢ່າຂຶ້ນມາເຕັ້ນຢູ່ນີ້ໄດ໋ ບໍ່ແມ່ນຊິເຕັ້ນແລ້ວກໍຈັ່ງຊີ້ໄດ໋ ຢ້ານຕົກ. ສະຖານທີ່ເຮົາກະກຽມໄວ້ເບິດຮຽບຮ້ອຍເນາະ ແມ່ນ ເພາະວ່າໝູ່ຄູ່ຊິມາຫຼາຍເນາະ. ອ້າຍເຮັດຈັກຊອງ? ອ້າຍວ່ານ້າບ່າວເຮັດຈັກຊອງ? ເປັນອ້າຍແຫຼະ. ບໍ່ແຫຼະ ເອີ້ນນ້າບ່າວມັນຈຶ່ງໃກ້ຊິດ. ປະມານ 500 500 ຊອງ 600 ຊອງ. ໂຕະນີ້ 80 ໂຕະບໍ່? ໂຕະນີ້ 80 ໂຕະ. ໂດຍ ແຕ່ເຮົາມີສະກົວຢູ່. ໂດຍ ມີສະກົວຢູ່. ສະແດງວ່າແຂກຄົນຫຼາຍ ຫຼາຍແຮງ ເພາະວ່າລູກຄ້າແດ່ ໝູ່ເພື່ອນ ແມ່ນ ນັກທຸລະກິດທີ່ແບບຮ່ວມງານກັນຫຼາຍເນາະ. ດຽວມື້ແລງ ຄລິບໜ້າແຫຼະ ຊິອັບເດດອີກ ຊິຖ່າຍຕອນແລງຕອນກາງຄືນໃຫ້ເບິ່ງອີກ ວ່າມັນຄຶກຄື້ນສ່ຳໃດເນາະ. ໂດຍ ງານເຮົາ ແຕ່ວ່າບໍ່ແນ່ໃຈວ່າຫຼານຊິໄດ້ຢູ່ບໍ່ຫັ້ນແຫຼະ. ແຕ່ວ່າຮັບປະກັນ ມັນແນ່ນອນມື້ແລງເນາະ ມັນແນ່ນອນ. ໂອ້ ເສຍດາຍເດ້ ເຮົາມາຜິດໂມງແລ້ວນີ້ ເຮົາວ່າຊິມາທັນຕອນໃສ່ບາດ ແຕ່ກໍບໍ່ທັນ. ມັນແນ່ນອນ. ອາບນ້ຳເລີຍ ອາບນ້ຳຢູ່ນີ້ເລີຍ. ຈາກທີມງານຫຍັງເກາະ? ອໍໂຕ້ສະປອດ ອໍໂຕ້ສະປອດ ອໍໂຕ້ສະປອດ. ແມ່ນ ສະປອດຕ່າງຫາກ ສະປີດຕ່າງຫາກເດ້. ເອົາ ເຂົ້າມາໃນອັນນີ້ ນີ້ແຫຼະທຸກຄົນ. ມີຊື່ກັນໃດ ອີ່ຫຍັງ ຕໍ່ໄປ ມໍເຕີ EV ໄຟຟ້າເນາະ ໄຟຟ້າ ນັ້ນເລີຍ. ມໍເຕີ EV ຊິກເນເຈີຂອງມັນເລີຍ. ອ້າວ ລືມກະເປົາໜູ ແລ້ວບັດນີ້ເຮົາກະຊິພາກັນໄດ້ອອກໄດ້ກັບແລ້ວນີ້. ຊອງ ຢ່າລືມເດ້. ເດ້ ເພິ່ນມາສອງຊອງເນາະ. ໂດຍ ຊອງ ຢ້ານອີ່ແມ່ຂຽນໃສ່ອີກໄດ໋ນີ້. ໂອ້ ນີ້ເດ້ ໂອເຄ ຂອບໃຈເດີ. ໂດຍ ລວຍທັງຜູ້ໃຫ້ ລວຍທັງຜູ້ຮັບ. ຄັນບໍ່ໄດ້ມາເຈີກັນ ໄປເຫັນກັນບ່ອນອື່ນ ບໍ່ໄດ້ຮູ້ໄດ້ເນາະ ເປັນພີ່ນ້ອງກັນ. ແມ່ນ ບໍ່ຮູ້ເນາະ ເພາະວ່າອ້າຍມັນຢາກຫຼໍ່ແດ່. ເຈົ້າກໍເຫັນເຮົາຢູ່ບໍ່ ກ່ອນຊິວ່າເປັນພີ່ນ້ອງກັນຫັ້ນນະ? ເຫັນໃນຕິກຕັອກເດ້. ເຫັນໃນຕິກຕັອກ ໃນຕິກຕັອກ ໃນເຟສ. ໂອ້ ໃນເພຈເດ້. ບໍ່ຮູ້ຊະວ່າແມ່ນຫຼານເຈົ້າຂອງເນາະ. ບໍ່ຮູ້ໃດ໋. ແລ້ວໃຜບອກເຈົ້າ? ເຮົາສົງໄສຢູ່ ເພາະວ່າງາມນີ້ຕ້ອງເປັນຫຼານພີ່ນ້ອງເຮົາໂລດ. ຕ້ອງເຊື່ອທາງເຮົາໂລດບໍ່? ງາມກັບຫຼໍ່ນີ້ຕ້ອງເປັນພີ່ນ້ອງເຮົາໂລດ. ເອົາແລ້ວແມ່ນອີ່ຫຼີບໍ່? ມັນຕ້ອງມີແນວໂລດວ່າ ງາມກັບຫຼໍ່. ລາວວ່າຖືກເນາະ. ເປັນຄົນໜ້າຕາດີທຸກຄົນ. ເບິ່ງແມ່ວິວທາງນອກຫັ້ນ. ອັນຢືນທຽບກັບອາລັນເບິ່ງອ້າຍ ວ່າຄືກັນສ່ຳໃດ? ບ່າວ ນ້າບ່າວ. ອ້າຍອະ ນ້າບ່າວ. ບໍ່ທໍ່ປານໃດ. ເອົາໃສ່ແວ່ນດຳຄືກັນ ເນາະ. ບໍ່ທໍ່ປານໃດ. ໃສ່ແວ່ນ ອ້າວ ລະວັງຖືກຕາລູກ. ນີ້ ຄືກັນຢູ່ບໍ່? ຄືສ່ວນສູງກະຄ້າຍ ຫຸ່ນຫ້ອຍກະຄ້າຍ ຊົງຜົມນີ້ເປະເລີຍ. ນີ້ມັນບົ່ງບອກ ແຫຍ່ເໝືອນກັນເລີຍ ແຫຍ່ເໝືອນກັນເລີຍ. ບົ່ງບອກແຮງ. ອັນນີ້ກົບເອົາໄດ້ເດ ອັນນີ້ກົບເອົາໄດ້ເດ. ກົບເອົາ. ເພງກໍຊິໄດ້ກົບໄດ້ເທົ່ານັ້ນ. ກົບ ກົບ. ກໍພະຍາຍາມບຳລຸງມັນຢູ່ໃດ. ບໍ່ໄດ້ ບໍ່ໄດ້ ມັນແບບເຊື້ອສາຍເຮົາເປັນແນວນີ້ຫັ້ນນະ. ມີແຕ່ປູກ ມີແຕ່ປູກ. ໄປປູກຫັ້ນແຫຼະ ໄປປ່ຽນກົກໜ້ອຍໜຶ່ງ. ປູກຫັ້ນຊິໄດ້ຢູ່. ຂ້ອຍມັນຕ້ອງບາງກວ່ານີ້ໜຶ່ງ ຂ້ອຍຍັງກະເທີນຢູ່ນີ້ນະ. ແມ່ນ ເຮົາບາງກວ່າເຈົ້າຢູ່. ແບບນີ້ກໍໂອເຄແຫຼະ ແບບດູແບບມີອາຍຸເດ. ເອົ້າ ລາວບໍ່ຢາກມີອາຍຸ. ບໍ່ມີອາຍຸແບບເຂັ້ມໆ ຄຶ່ງໆ ແບບຜູ້ໃຫຍ່. ເຈົ້າບໍ່ຢາກໄດ້ບໍ່ສະສົມເຖົ້າແກ່ຈີນ. ກໍຕັດນີ້ແຫຼະ ຕັດກິໂລເລີຍເນາະ. ເຖົ້າແກ່ຈີນ. ຈົງທາງຫຼັງໄວ້. ບໍ່ ລາວຍັງມີກວ່າອາລັນຢູ່. ບອກອາລັນຢູ່ວ່າໃຫ້ເອົາອອກທາງກາງແລ້ວໄປໃສ່ວິກເອົາ ວິກຈີນນັ້ນເດ້. ໄປເຮັດໄມ້ດອນ. ເບິ່ງ ມຸມນີ້ບໍ? ທຸກຄົນມີປະຕູທາງອອກພ້ອມນີ້. ມຸມນີ້ຄ່ະ ມຸມນີ້ສວຍ. ອ້າວ ໃຜລັອກ? ມຸມນີ້ເປັນໄງບັດນີ້? ອ້າວ ໃຜບໍ່ເປັນ ຕ້ອງເປັນເຈົ້າຂອງເຮືອນ. ມີລະບົບແມ່ນບໍ່? ສະແກນລາຍນິ້ວມືບໍ່? ເຈົ້າເຮືອນກໍອອກບໍ່ໄດ້ ເຈົ້າຂອງເຮືອນກໍໄຂບໍ່ໄດ້. ຍຸງອອກໄປຕິອ້າຍ. ສະຫຼຸບໃຜເຈົ້າຂອງເຮືອນ? ເອື້ອຍເປັນເຈົ້າຂອງເຮືອນ. ມີການທາງເຕັກນິກໜ້ອຍໜຶ່ງ. ງາມເນາະ ເອົາໂຕະເອົາຕັ່ງມານັ່ງກິນກາແຟຕອນເຊົ້າ ວິວໄດ້. ວິວນ້ຳເນາະ. ຝົນເຊົາໃໝ່ໆ ສວຍ. ອັນນີ້ເຂົາເອີ້ນວ່າ ອານາຈັກອອໂຕ້ສະປອດ. ແມ່ນ. ອານາຈັກນ້ອຍໆເນາະ ນ້ອຍໆ ແຕ່ ນ້ອຍແລ້ວບໍ່ນີ້? ແຕ່ອົບອຸ່ນ. ອານາຈັກນ້ອຍໆ 100 ລ້ານ. ແມ່ນ ນ້ອຍໆ ແຕ່ອົບອຸ່ນ. ນີ້ ອະນາຄົດນີ້ອ້າຍຊິເຮັດຫຍັງຂ້າງຫຼັງ? ຊິເກາະໄປນີ້ 6 ແມັດເດ້. 6 ແມັດ. ມາລຽບໄປເລີຍ ໂຕນີ້ຊິເປັນດາດຟ້າ ແລ້ວກໍຂຶ້ນທາງນອກໄດ້. ໂອ້. ໂດຍ. ໂຄງການຕໍ່ໄປອີກ. ຍັງບໍ່ຈົບຊັ້ນນີ້ເນາະ. ຍັງບໍ່ຈົບ. ຍັງ. ໂອ້. ໄປເລື້ອຍໆ. ວົງການນີ້ ເພາະຕົວລຸ່ມມັນກໍຈະໄດ້ກວ້າງອອກເດ້. ໂດຍ. ຈະຍາວອອກກວ່ານີ້ ຄືນ້ອງມາເຮົາກໍເຮັດຄົວຢູ່ພຸ້ນນະ. ລົດນະ ອ້າຍຊິເອົາມາຈອດພີ້ເບິດບໍ່? ແມ່ນ. ມີງານມີຫຍັງເນາະ. ເຮັດເປັນໂກດັງ ແລ້ວຊິມາເຊັກຢູ່ລຸ່ມພີ້. ຄັກນຳ ມີໜອງປານຳອີກນະ ໜອງບ້ານບໍ່ເອີ້ນນີ້? ອັນນີ້ນະ ຊື່ບ້ານໂນນຝາຍນີ້ ມັນໄດ້ຈາກຝາຍໂຕນີ້ເດ້. ໂອ້. ຝາຍໂຕນີ້ເປັນຫຼັກເລີຍ. ແມ່ນ ຝາຍຈາກນີ້ ເປັນຝາຍຂອງໃຫຍ່ກວ່າໝູ່ເດ້. ກໍເລີຍ ຢູ່ໃນບ້ານ. ຍາມບຸນຍາມງານບຸນຊ່ວງເຮືອເຂົາຊ່ວງຢູ່ນີ້ບໍ່? ຊ່ວງຢູ່ນີ້ສອງມື້ເດ້. ສອງມື້ພຸ້ນ. ແມ່ນແຫຼະ ກໍສອງມື້ແຫຼະ ສອງມື້. ຄັນເມືອງເລີຍ ງານເມືອງເລີຍ. ຄັນຍາມນ້ຳຂຶ້ນ ມັນຂຶ້ນຮອດໃສນີ້ຮະ? ຍາມນ້ຳຂຶ້ນນະ ມັນກໍຊິຮອດຄັນນັ້ນແຫຼະ ລິມຄັນຫັ້ນ ຍາມຝົນ. ແຖວນີ້ຮອດບໍ່ດິນເຈົ້າ? ເກືອບຮອດ. ບໍ່ໄດ້ນັ່ງ ນັ່ງຊິວໆໄດ້ນະ. ນັ່ງຊິວໆເບິ່ງໄດ້ເນາະ. ເໝາະແຮງ. ແຕ່ກໍແນມເບິ່ງກໍບໍ່ເລິກປານໃດ. ມີທາງລົງຫັ້ນ ເອົາລົດລົງໄດ້ຢູ່ເດ້. ໂອ້. ລົງໄດ້. ໃນອະນາຄົດອ້າຍກໍຊິມີເຈັດສະກີເນາະ ສອງສາມລຳ ວ້າຍ. ເໝາະຄືກັບບ້ານສວນຢູ່. ແມ່ນ. ແມ່ນ. ໃຫ້ມັນວິວ ໃຫ້ມັນອອກມາເປັນທຳມະຊາດຫຼາຍໆ. ຄັກສຸດ. ພີ່ນ້ອງກັນນີ້ມັກສະໄຕຄືກັນອີກເນາະ. ແມ່ນ. ເຮັດຄ້າຍໆກັນ ໜ້າຕາກໍຫຼໍ່ງາມຄືກັນອີກ. ມັກຫຼູຫຼາ ມັກຫຼູຫຼາ ມັກງາມ ແຕ່ວ່າບໍ່ຢາກເປືອງເງິນ. ສະໂລແກນ ມັກຫຼູຫຼາ ບໍ່ຢາກເປືອງເງິນ. ຕະກູນລາວບໍ? ຕະກູນລາວ ສະໂລແກນຕະກູນລາວ ຄືຕ້ອງປະຢັດ ແຕ່ຕ້ອງດູດີ. ດູດີ ປະຢັດ. ມັກຂອງມີລະດັບ ແຕ່ວ່າບໍ່ຢາກຈ່າຍ. ບາງເທື່ອກໍເຮັດເອົາເອງບໍ? ເຂົ້າກັນເລີຍ ແບບນັ້ນໂນ່ນນີ້ມາປະດິດເອົາແມ່ນບໍ່? ນັ້ນໂນ່ນນີ້ຈັບໃສ່. ໂອເຄ ວ່າອີກເນາະ. ອ້າວ ເພື່ອປະຢັດເງິນໄປເຮັດແນວອື່ນນັ້ນເດ້ເນາະ ບໍ່ແມ່ນຊິປະຢັດແນວ. ບັດນີ້ເຮົາກໍຊິໄດ້ຄອບບ່າວເພິ່ນກັບເນາະ ແມ່ນ ເພາະວ່າເຮົາຍັງຊິເຂົ້າໄປສະຫວັນນະເຂດອີກເທື່ອໜຶ່ງ ໄປເອົາຢາໃຫ້ແມ່ເຖົ້າ ແລ້ວກໍວ່າຊິໄປເລາະງານຟັນເຟສ. ລາວນີ້ກາງເດີເລີຍ. ຕິດໜີ້ໄວ້ ແລ້ວ ປາຕີ້ຕິດໜີ້ໄວ້. ຄຸນແມ່ລືມ. ໂອ້ຍ ໃກ້ໜຶ່ງ 30 ນາທີແລ້ວລົງມາ. ບໍ່ ກໍເລີຍມາເອົາຄລິບ ກໍເລີຍກັບມາເລີຍ. ກັບມາຄືນ. ໄປຖ່າຍຮູບກັນທຸກຄົນ. ໂອ້ຍ ຊິມີຫຼາຍເທື່ອຢູ່ດອກ. ໂອ້ ງານດອງເຈົ້າ. ບໍ່ໄດ້ ບໍ່ດອງໄດ້ ວັນເກີດຂຶ້ນມາເລີຍ. ແມ່ນ. ທາງນີ້ຈະເປັນໜ້າທາງເດີທຸກຄົນ. ນີ້ອ້າຍລາວເປີດປະຕູຂຶ້ນກໍຈະເຫັນ ບ່ອນນີ້ຈະເປັນບ່ອນຈອດລົດ ຂາຍລົດລາວ ແຕ່ວ່າມາຕັ້ງໂຕະໄວ້ເພື່ອຕ້ອນຮັບແຂກ. ເຮົາກໍຊິໄດ້ກັບແລ້ວເດີ. ຄອບນ້າບ່າວແລ້ວເນາະ ເຮົາກໍຊິໄດ້ກັບ. ຄລິບນີ້ກໍບໍ່ມີຫຍັງຫຼາຍເນາະທຸກຄົນ ພາມາເບິ່ງເຮືອນຫຼັງໃໝ່ທີ່ເພິ່ນສ້າງໃນງົບປະມານ 3 ລ້ານ ແຕ່ວ່າມັນບານປາຍໄປຮອດ 4-5 ລ້ານ ລວມທຸກຢ່າງ ຍັງຊິແບບ ຍັງຊິເອົາເຟີນິເຈີເຂົ້າ ອຸປະກອນເຂົ້າ. ແມ່ນ. ໂອ້ຍ ຍັງອີກຫຼາຍອີກ. ເຈັບຫົວເດ້. ກໍດີໃຈນຳອ້າຍເພິ່ນເນາະ ອາຍຸ 30 ກວ່າເນາະ. ເສຍດາຍບໍ່ໄດ້ເອົາ ມີເຮືອນເປັນຂອງຕົວເອງ. ໂອ້ຍ ເຮົາແນມຢູ່. ຝາກທຸກຄົນກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ເຮົາແດ່ເດີ ທີ່ສຳຄັນຝາກເບິ່ງໂຄສະນາແດ່. ບາຍບາຍ. ຝາກຊ່ອງບິວຕີ້ສະໃພ້ບ້ານສວນແດ່ເດີຈ້າ ບາຍບາຍ. ຫຼັບແລ້ວ ຫຼັບແລ້ວຄ່ະ. ມຶງຫົວພ້ອມໄດ້ ເຈັບຫົວເດ້.